ເງິນລູກໄລ່ມາແລ້ວ ແລ້ວບັດນີ້ຄົນເຮົາບໍ່ຄົບ ເອົາເປັນມື້ອື່ນກ່ອນບໍ່ຫື? ເນາະ ມັນບໍ່ຄົບເທື່ອເນາະ. ເງິນລູກເອົາມາແລ້ວກໍເດີ ແລ້ວມື້ອື່ນລູກກໍຊິມາ ເອີ້ນກັນມາເໝິດທຸກຄົນ ແລ້ວກໍມາຢາຍເນາະ ຢາຍເບິ່ງ ຜູ້ໃດເຮັດຫຼາຍໄດ້ຫຼາຍເນາະ ຜູ້ເຮັດໜ້ອຍໄດ້ໜ້ອຍເນາະ. ເອົາຫຼາຍບໍ່ ຄົນເຮັດໜ້ອຍກໍເອົາໜ້ອຍ. ແມ່ນໆໆ ອັນນີ້ລວມເນາະ ລວມທັງໝົດພີ່ນ້ອງ ໂຕນີ້ເນາະ ອັນນີ້ເປັນຄ່າສາລີພີ່ນ້ອງ ຄ່າເຊື້ອ ຄ່າແນວພັນຫັ້ນນະພີ່ນ້ອງເອີຍ. ລວມເງິນທັງໝົດນີ້ 6,250,000 ມາລົບໃຫ້ 1,500,000 ພີ່ນ້ອງ ຄ່າສາລີເນາະ. ແລ້ວກໍເຫຼືອເງິນຕົວຈິງພີ່ນ້ອງ 4,750,000 ກີບພີ່ນ້ອງເອີຍເນາະ. ແລ້ວກໍຕົວເອງເຮັດແຕ່ບໍ່ເຕັມເມັດເຕັມໜ່ວຍ ສອງມື້ໜຶ່ງ ໝໍ້ໜຶ່ງ. ອັນນີ້ລະເຮັດໜ້ອຍດຽວ ຈື່ໄວ້ ເຮັດໜ້ອຍດຽວລະບໍ່ໄດ້ ຕ້ອງເຮັດຫຼາຍຈຶ່ງໄດ້. ເທື່ອໜ້າລະຢາກໄດ້ລະປູກຜູ້ດຽວເລີຍ. ປູກຜູ້ດຽວເລີຍນະ ປີໜ້າຈະພາປູກເດີ. ຜູ້ໃດປູກໄດ້ຫຼາຍກໍໄດ້ຫຼາຍ ຜູ້ໃດໜ້ອຍກໍໄດ້ໜ້ອຍ. ອັນນີ້ເນຍເຮັດລວມກັນເດ້ ເດີ ນັ້ນເດີ. ທັກທາຍສະບາຍດີທ່ານຜູ້ຊົມ ພາບບັນຍາກາດໃນຍາມແລງພີ່ນ້ອງເອີຍເນາະ. ເປີດພາບມາທີ່ໂຮງຜະລິດຢາເນາະ ຫຼືວ່າເປັນບ່ອນຜະລິດຢາສະໝຸນໄພ ພີ່ນ້ອງເຜົ່າຕອງເຫຼືອງເນາະ. ພີ່ນ້ອງ ມື້ນີ້ກໍມາແຈ້ງຂ່າວເນາະ ຖືວ່າມີຜູ້ໃຫຍ່ໃຈບຸນເພິ່ນໄດ້ອຸປະຖຳຄ້ຳຊູເນາະ ລາຍການນີ້ ໂດຍສະເພາະຄືການແລ່ນທໍ່ເນາະ ແລ້ວກໍບັນດາອຸປະກອນ ກອກນ້ຳນີ້ ແລ້ວກະປອກນ້ຳສ້າງເນາະ ຫຼືວ່າເຮົາມາໃສ່ເປັນແທ່ງໃສ່ຫ້ອງນ້ຳພີ່ນ້ອງເອີຍເນາະ ປອກລອຍພີ່ນ້ອງເອີຍ. ກໍຖືວ່າຈຳນວນ 300 ຫຼຽນນັ້ນພີ່ນ້ອງ ກໍຂອບບຸນຂອບຄຸນທາງຍາແມ່ຈັນດາລີ ຄຳວົງສາເນາະ ເຈົ້າເກົ່າເຈົ້າເດີມເນາະ ຜູ້ທີ່ເພິ່ນບໍ່ປະບໍ່ຖິ້ມພີ່ນ້ອງເຜົ່າຕອງເຫຼືອງ ພ້ອມດ້ວຍຄອບຄົວຂອງບ່າວບຸນນຳພີ່ນ້ອງເນາະ ຄຽງຄູ່ກັບຍາແມ່ເຈຍວອນເນາະ ຢູ່ທາງສະຫະລັດອາເມລິກາເນາະ. ແລ້ວກໍພິເສດລາຍການນີ້ກໍຖືວ່າຈຳນວນ 300 ຫຼຽນ ຕົກເປັນເງິນກີບກໍ 6 ລ້ານປາຍກວ່າກີບພີ່ນ້ອງເອີຍເນາະ ໃນການພັດທະນາສົມທົບຮ່ວມກັບພີ່ນ້ອງເຜົ່າຕອງເຫຼືອງເນາະ ໃນການສ້າງ ການພັດທະນາໝູ່ບ້ານເຜົ່າຕອງເຫຼືອງໃຫ້ກາຍເປັນແຫຼ່ງທ່ອງທ່ຽວໃນອະນາຄົດພີ່ນ້ອງເອີຍເນາະ. ນີ້ ອັນນີ້ກໍຈະເປັນສາລາທີ່ວ່າກຳລັງກໍ່ເສົາ ກຳລັງຈອດຫຍັງຕ່າງແລ້ວພີ່ນ້ອງເອີຍເນາະ. ນີ້ເທຕີນລະພີ່ນ້ອງເອີຍເນາະ. ນີ້ ກໍຖືວ່າຂອບບຸນຂອບຄຸນເດີ ທາງຍາແມ່ຈັນດາລີ ຄຳວົງສາເນາະ ທີ່ເພິ່ນເປັນຫ່ວງເປັນໃຍພີ່ນ້ອງເອີຍ. ໄປເບິ່ງກັນ. ນີ້ ອັນນີ້ກໍໂບກເນາະ ໂບກກໍເປັນທີ່ຮຽບຮ້ອຍລະ. ທາງນີ້ມື້ອື່ນກໍໜ້າຈະປູກະໂລ ເປັນຫ້ອງເກັບຢາເນາະ. ອັນນີ້ເປັນຫ້ອງຟັກຢາ ເພາະວ່າດຽວນີ້ກຳລັງສັ່ງເຄື່ອງຟັກໄມ້ພີ່ນ້ອງເອີຍເນາະ ມາຈາກຈີນພີ່ນ້ອງເອີຍ. ເພາະວ່າກຳລັງສຶກສາເບິ່ງວ່າຈະເອົາໂຕໃດດີເນາະ ເພາະວ່າທາງຝັ່ງໄທເຮົາກະຊອກຖາມເບິ່ງແລ້ວພີ່ນ້ອງ ກະບໍ່ມີພີ່ນ້ອງເອີຍເນາະ ມີແຕ່ວ່າທາງຈີນ. ດຽວນີ້ກະກຳລັງເລືອກພີ່ນ້ອງເອີຍເນາະ ວ່າລຸ້ນໃດທີ່ວ່າຟັກໄມ້ໄດ້. ອັນນີ້ກໍເປັນບ່ອນລ້າງຢາເນາະ. ນີ້ພີ່ນ້ອງ ມານີ້ກໍເປັນທໍ່ ຖືວ່າເຮົາຈະເອົາມາຕໍ່ໃນສ້າງກຳລັງໃນການຕິດຕັ້ງເນາະ ຕິດຕັ້ງທໍ່ນ້ຳ ແລ່ນທໍ່ນ້ຳໄປຫາຫ້ອງນ້ຳ ແລ່ນຫ້ອງນ້ຳໄປ ແລ່ນສາຍນ້ຳໄປບ່ອນລ້າງຢາເນາະພີ່ນ້ອງເນາະ. ນີ້ ແລ້ວກໍຈັ່ງຊີ້ແຫຼະ ອັນນີ້ກໍເປັນການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາ ຈຳນວນ 300 ຫຼຽນພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ 6 ລ້ານກວ່າກີບພີ່ນ້ອງເນາະ. ນີ້ ຕອນນີ້ນາຍຊ່າງເຮົາກຳລັງຕໍ່ເນາະ ນ້ຳເຮົາກໍໄດ້ຂຶ້ນມາ. ຂ່າວດີເນາະ ທ້າຍປີນີ້ເພິ່ນກໍຈະເປັນເຈົ້າພາບໃນການເຈາະນ້ຳບາດານອີກໜຶ່ງບໍ່ພີ່ນ້ອງເນາະ ຢູ່ທາງພຸ້ນແຫຼະພີ່ນ້ອງເອີຍ. ເພື່ອໃຫ້ຢູ່ເທິງໃຫ້ໄດ້ໃຊ້ນ້ຳບາດານບໍ່ໜຶ່ງຢູ່ເທິງພີ່ນ້ອງ ໂດຍສະເພາະ ແລະ ຕ່າງຫາກເນາະ. ສ່ວນຢູ່ລຸ່ມນັ້ນກໍແມ່ນໃຫ້ໃຊ້ເຜົ່າຕອງເຫຼືອງຕ່າງຫາກພີ່ນ້ອງເອີຍ. ສ່ວນຢູ່ລຸ່ມນັ້ນກໍແມ່ນຍາແມ່ເຈຍວອນເນາະ ພ້ອມດ້ວຍທຸກທ່ານທີ່ມາຈາກຕະກຸນໃຫຍ່ໄຊບຸນຄຳ ເພິ່ນກໍຊ່ວຍ. ໂອ້ ໝົດຫຼາຍພີ່ນ້ອງເອີຍເນາະ ໝົດຫຼາຍລ້ານ ໝົດຫຼາຍແສນພີ່ນ້ອງເອີຍ. ນີ້ນາຍຊ່າງເຮົາກຳລັງຕໍ່ແລ້ວນີ້. ກຳລັງຕໍ່ແລ້ວເດີແມ່. ສ່ວນອັນກອກນ້ຳຫັ້ນ ເອົາກອກລຸ້ນດີໆເດີ ເອົາເດີ ເອົາລຸ້ນດີໆ ຊື້ມາແລ້ວບໍ່? ໂອ້ ນີ້ພີ່ນ້ອງເອີຍ ຫ້ອງນ້ຳກໍແລ່ນໝົດແລ້ວເນາະ. ບາດນັ້ນເຮົາກໍຊິກົ້ນຝັງໄປພີ່ນ້ອງເອີຍ. ນີ້ ຕອນນີ້ສຽງນ້ຳກໍກະລຶງກະລຶງເນາະ. ອົດທົນໃສ່ແນວນີ້ກ່ອນພີ່ນ້ອງເອີຍ ເພາະວ່າຂໍອະນຸຍາດໃສ່ນຳເຜົ່າຕອງເຫຼືອງເຮົາເນາະ ເພາະວ່າ ນ້ຳນີ້ກໍຖືວ່າບໍ່ຂາດພີ່ນ້ອງ ແຕ່ວ່າໄລຍະໃດມັນຈະສູງເນາະ ມັນຈະຂຶ້ນຄ່ອຍໆ ພີ່ນ້ອງເອີຍ. ນີ້ ອັນນີ້ເຮົາໄດ້ລົງມາແຕ່ລຸ່ມຫັ້ນແຫຼະເນາະ. ນີ້ກໍຖືວ່າຈັກນີ້ກໍດຶງຂຶ້ນດຶງລົງ ປະມານ 200 ແມັດນີ້. ເອົານີ້ ອັນນີ້ຖືວ່າທໍ່ນ້ຳເນາະ ຖືວ່າເປີດບໍ່ໄດ້ເທື່ອພີ່ນ້ອງເອີຍ. ອັນນີ້ນະຈະເປັນເຮືອນຄົວຂອງອ້າຍເຟືອງເບື້ອງນີ້ນະ ໜ້າຈະເປັນເຮືອນຄົວເນາະ ຫ້ອງຄົວກິນຂອງອ້າຍເຟືອງ. ຂອງບ່າວບຸນນຳພ້ອມແລ້ວພີ່ນ້ອງເອີຍເນາະ ເພາະວ່າຈະໄດ້ຂຶ້ນມານອນເທິງພີ້ເດ້ ເພາະວ່າເຮົາສ້າງແລ້ວ ເຮົາກໍຕ້ອງໄດ້ຂຶ້ນມານອນເທິງພີ້ພີ່ນ້ອງ ເພາະວ່າດູແລຊັບສິນທຸກຢ່າງເນາະພີ່ນ້ອງເນາະ. ຕອນນີ້ກໍລວມມູນຄ່າຢູ່ປະມານ 600,000 ກວ່າບາດແລ້ວພີ່ນ້ອງເອີຍເນາະ ຖືວ່າໄລ່ຄ່າວໆເນາະ ປະມານ 400 ກວ່າລ້ານເນາະ ປະມານ 400 ກວ່າລ້ານພີ່ນ້ອງເນາະ. ເປັນເງິນກີບກໍ ເປັນເງິນບາດກໍ 600,000 ກວ່າບາດພີ່ນ້ອງເອີຍ. ນີ້ກໍຫຼາຍພໍສົມຄວນເດ້ພີ່ນ້ອງເນາະ. ຖືວ່າອັນນີ້ກໍ ໂອ້ ພີ່ນ້ອງເອີຍ ກໍເປັນບຸນບາລະມີທີ່ໄດ້ສ້າງມາ ແລະ ຈຶ່ງໄດ້ພົບພໍ້ອ້າຍເຟືອງ ຈຶ່ງໄດ້ຜະລິດສະໝຸນໄພໄປປິ່ນໄປປົວຄົນ ກໍຈົນໄດ້ມີຄວາມນິຍົມ ແລ້ວກໍຊື້ຢາເຮົາ ກໍຊື້ ມາຊື້ຈັ່ງຊີ້ແຫຼະພີ່ນ້ອງເອີຍ. ກໍມາເບິ່ງພໍ່ຕົງເລື່ອງແດ່ເນາະ ກໍມາພັດທະນາໂຮງຜະລິດຢາແດ່ ເພາະຕໍ່ໜ້າເຮົາກໍຕ້ອງໃຫ້ມັນກ້າວໄກພີ່ນ້ອງເອີຍ. ຫຼັງຈາກເຮົາແລ່ນ ອຢ ອອກມາແລ້ວ ເພິ່ນກໍຕ້ອງລົງມາກວດພີ່ນ້ອງ ຖ້າບໍ່ເຮັດມັນກໍບໍ່ຜ່ານເນາະ. ໂຮງງານຜະລິດຕ້ອງສະອາດໄດ້ມາດຕະຖານພີ່ນ້ອງເອີຍເນາະ. ນີ້ຈັ່ງຊີ້ແຫຼະ ນີ້ ໄປເບິ່ງຫ້ອງນ້ຳພີ່ນ້ອງເອີຍ. ນີ້ ອັນນີ້ທາງອ່າວເພິ່ນກໍຕໍ່ເປັນທີ່ຮຽບຮ້ອຍເນາະ. ນີ້ ອັນນີ້ເດີ ປອກເນາະ ນີ້ ປອກຈຳນວນສີ່ປອກເນາະ ສີ່ແທ່ງ ເອົາມາເພີ່ມຕື່ມພີ່ນ້ອງ ເພາະວ່າມັນຕ່ຳໂພດເນາະ. ແມ່ເພິ່ນກໍ ໂອ້ ມາ ອີ່ແມ່ຂໍມີສ່ວນຮ່ວມນຳອີກຄັ້ງໃນຄັ້ງນີ້ເນາະ. ແທ້ຈິງແລ້ວເພິ່ນກໍ ໂອ້ຍ ພີ່ນ້ອງເອີຍ ມີສ່ວນຮ່ວມມາແຕ່ດົນແຕ່ນານ ຫຼາຍໆລາຍການທີ່ທຸກທ່ານອາດຈະເຫັນເນາະ. ຍາແມ່ເຮົາເປັນຫ່ວງຂະໜາດພີ່ນ້ອງ ເລື່ອງຫ້ອງນ້ຳຕ້ອງສົ່ງມາແບບນີ້ເດີລູກ ເຮັດແບບນີ້ ເອົາຕາມນີ້ເດີ. ນີ້ ບ່າວບຸນນຳກໍຕ້ອງດີໃຈທີ່ໄດ້ມີແມ່ເປັນຜູ້ດູແລເບິ່ງແຍງນີ້ເນາະ ນີ້ພີ່ນ້ອງເນາະ. ອັນນີ້ກໍຖືວ່າບໍ່ເປັນຫຍັງພີ່ນ້ອງເນາະ ເຮົາໃສ່ອັນລັອກໄວ້ເພື່ອບໍ່ໃຫ້ອັນຄົນມາໄຂເນາະ. ບໍ່ເປັນຫຍັງເດີພີ່ນ້ອງເນາະ ເປັນຫຍັງດອກ. ຄັນວ່າຊິອອກກະເບິ່ງຕໍ່ໜ້າເນາະ ພໍໄດ້ໃຊ້ລະ. ຄັນວ່າມັນ ໂອ້ ບໍ່ໄດ້ເລື່ອງກະເອົາອອກ. ນີ້ ທໍ່ນ້ຳກະຕໍ່ມາແລ້ວເນາະ. ນີ້ ມື້ນັ້ນກໍຊິຕໍ່ມາແນວນີ້ພີ່ນ້ອງເອີຍ. ຫ້ອງນີ້ເດ້ ຕໍ່ນະບໍ່? ໂອ້ ຍັງເທື່ອ. ໂອ້ ຕໍ່ແລ້ວພີ່ນ້ອງເອີຍ ນີ້ເນາະ. ນີ້ ບລັອກນີ້ກໍເປັນບລັອກທີ່ຍາແມ່ຈັນດາລີ ຄຳວົງສາເນາະ ສົ່ງເງິນໃຫ້ບ່າວບຸນນຳຊື້ ຫຼາຍເດືອນທີ່ຜ່ານມາທີ່ບ່າວບຸນນຳໄດ້ລົງວຽງພີ່ນ້ອງເອີຍ. ນີ້ເພິ່ນກໍເອົາມາໃສ່ເປັນທີ່ຮຽບຮ້ອຍ. ກະໂຫຼນີ້ກໍເປັນການທີ່ວ່າແນະນຳ ແລ້ວກໍເລືອກຈາກຍາແມ່ໂດຍຕົງເລີຍພີ່ນ້ອງເນາະ. ເພິ່ນວ່າເອົາແບບນີ້ ແບບນີ້ ບ່າວບຸນນຳກໍຈະໄດ້ຈັດການເນາະ. ນີ້ ແລ້ວກໍຍັງຊິມີການທີ່ວ່າໃສ່ບ່ອນລ້າງມືຢູ່ນີ້ເດ້ພີ່ນ້ອງເນາະ. ນີ້ ຫຼາຍໆຢ່າງເດ້ພີ່ນ້ອງເອີຍ. ສ່ວນໄປເບິ່ງທາງນີ້ ອັນນີ້ກໍ ອັນນີ້ເນາະ ອັນນີ້ກໍຊິເອົາສີ່ປອກມາໃສ່ໃຫ້ມັນສູງຈາກໜ້າດິນພີ່ນ້ອງເອີຍ ເພາະວ່າໃຫ້ມັນໄດ້ຫຼາຍເນາະ. ເພາະຄັນນີ້ ຄັນວ່າຫຼຸບນີ້ ຢ້ານຂີ້ດິນຖົມ ນີ້ກໍມີນ້ຳມີຫຍັງຕ່າງເຊາະເນາະ. ໃນອັນນີ້ເພິ່ນກໍ ເຮົາໃຊ້ບໍ່ໄດ້ແລ້ວເນາະ ມັນເປັນເນີນລົງແລ້ວເນາະ ມັນກໍຈໍໄດ໋ ເຮົາກໍໃຊ້ບໍ່ໄດ້. ກໍຊິແມ່ນຍາແມ່ເພິ່ນກໍແນະນຳວ່າບໍ່ຖ້າຖົມໝົດເນາະ ເພາະໃຫ້ເປັນບ່ອນທີ່ວ່ານ້ຳເສຍໄປຖິ້ມເນາະ ແລ້ວກໍຕໍ່ນ້ຳລົງໄປລຸ່ມພຸ້ນພີ່ນ້ອງເອີຍເນາະ. ນີ້ ຕໍ່ນ້ຳມາແລ້ວເດ້ເນາະ. ນີ້ພີ່ນ້ອງເອີຍ ໂອ້ ສຸດຍອດເນາະ. ໂອ້ ອ້າຍຄຳນ້ອຍເຮົາໄປໃສລະ? ໄດ້ທຳງານຢູ່ບໍ່ມື້ນີ້? ຄ່ອຍເຮັດຄ່ອຍໄປ ຄ່ອຍບອກຄ່ອຍສອນພີ່ນ້ອງເອີຍເນາະ. ນີ້ ໂອ້ ນ້ຳເຮົານະ. ນີ້ ອັນນີ້ກໍເປັນສາລີທີ່ຍາແມ່ເຈຍວອນເຮົາເນາະ ເປັນຫ່ວງເປັນໃຍພີ່ນ້ອງເອີຍ. ເພິ່ນສົ່ງເງິນສົ່ງຄຳຊື້ມາ ມາປູກພີ່ນ້ອງເອີຍເນາະ ແລ້ວກໍຄ່າແຮງງານປູກ ແຕ່ກະດິນເຮົາບໍ່ງາມພີ່ນ້ອງເອີຍເນາະ ເພາະເຮົາຈົກອອກໝົດພີ່ນ້ອງເອີຍເນາະ. ນີ້ ກໍເປັນແບບນີ້ພີ່ນ້ອງເອີຍເນາະ ແຕ່ກໍຍັງພໍໄດ້ກິນຢູ່ເດ້ນີ້ ນີ້ ຍັງໄດ້ກິນຢູ່ເນາະ. ຝັ່ງພຸ້ນກະ ນີ້ ໄດ້ກິນຢູ່ເດ້ພີ່ນ້ອງເອີຍເນາະ. ບໍ່ໄດ້ກິນຫຼາຍກິນໜ້ອຍກະແມ່ນໄດ້ກິນຄືກັນ. ຕໍ່ໜ້າກໍຊິແມ່ນຕັກຢາແນວນີ້ແຫຼະພີ່ນ້ອງເອີຍ ໄປພຸ້ນເລີຍແຫຼະ. ນີ້ ອັນນີ້ກະຍາແມ່ຈັນດາລີ ຄຳວົງສາເຮົາເປັນຜູ້ເປັນເຈົ້າພາບວ່າຊັ້ນຊະພີ່ນ້ອງເນາະ. ເພິ່ນກໍສົ່ງເງິນສົ່ງຄຳມາກໍ ໂອ້ ພີ່ນ້ອງ ກໍຖືກຢູ່ 10 ກວ່າລ້ານກີບພີ່ນ້ອງ 500 ປາຍກວ່າຫຼຽນເນາະ. ຈົກປ້າຍພຸ້ນພີ່ນ້ອງ ສຳເລັດ. ນີ້ເອົາໄວ້ມັນດິນແຫ້ງອີ່ຫຍັງຕ່າງ. ອັນນີ້ເຮົາກໍຈະຝັງທໍ່ໄລ່ສິ່ງເປື້ອນເປື້ອນລົງໄປລຸ່ມພຸ້ນ ນີ້ເນາະ ພີ່ນ້ອງເອີຍ. ອັບເດດໃຫ້ທຸກຄົນໄດ້ເບິ່ງ ແລ້ວກໍຊິວ່າເລື່ອງໄປເອົາເງິນເອົາຄຳພີ່ນ້ອງ ມື້ນີ້ເນາະ. ກໍຖືວ່າມີສອງວຽກງານ ວຽກງານທີໜຶ່ງກໍຂອບບຸນຂອບຄຸນເນາະ ທາງຍາແມ່ຈັນດາລີ ຄຳວົງສາເນາະ ທີ່ວ່າຊ່ວຍຈຳນວນ 300 ຫຼຽນພີ່ນ້ອງເອີຍເນາະ ໃນການທີ່ວ່າແລ່ນທໍ່ ແລ້ວກໍປອກສ້າງນີ້ ກອກນ້ຳອີ່ຫຍັງຕ່າງຫຼາຍໆຢ່າງພີ່ນ້ອງເອີຍເນາະ. ອັນ ອ້າວ ຕົວລ້າງມືຫັ້ນບໍ່ໄດ້ເອົາມາເທື່ອເນາະ. ເປັນຂອງຍາແມ່ເຮົາຊ່ວຍເດ້ ເອົາມາໃສ່ເລີຍເດີ. ລ້າງມືທາງກາງຫັ້ນນະ ເອົາມາໃສ່ເລີຍ. ໂດຍ ພີ່ນ້ອງເນາະ ນັ້ນແຫຼະແມ່ເອີຍ ເພາະວ່າຕໍ່ໄປຊິໄດ້ພາເຜົ່າຕອງເຫຼືອງເຮົາໄປໄລ່ບິນ ແລ້ວກໍມາເບິ່ງການປັນເງິນປັນຄຳກັນພີ່ນ້ອງ. ກໍໄດ້ຢູ່ສາມລົດເນາະ ສາມລົດກໍຈະໄດ້ຢູ່ 3 ໂຕນປາຍພີ່ນ້ອງ ໄດ້ຢູ່ເງິນຢູ່ 6 ລ້ານປາຍ. ເຮົາກໍບໍ່ຮູ້ວ່າຊິມາຫານແນວໃດນີ້ແຫຼະ ແຕ່ວ່າຍັງຕິດໜີ້ຄ່າໄຖນີ້ກໍຖືກຢູ່ 20 ລ້ານເຕັມໆເລີຍພີ່ນ້ອງເອີຍ. ກໍຊິແມ່ນຈົກເງິນຄ່າຢູກຄ່າຢານີ້ແຫຼະພີ່ນ້ອງເອີຍ ເງິນຖ່າຍທຳຢູທູບນີ້ແຫຼະ ເປົາໃສ່ນຳກັນພີ່ນ້ອງເອີຍ. ໄຖ 33 ລ້ານ ແຕ່ວ່າຈ່າຍໄປແລ້ວອັນ 13 ລ້ານ ກໍຄືວ່າແຫຼະ ເລັ່ງຮັກສາດິນຊັ້ນແຫຼະ ເພາະວ່າບໍ່ໃຫ້ດິນເປົ່າວ່າງ ຄັນເທິງເພິ່ນມອບໃຫ້ແລ້ວກໍແມ່ນຕ້ອງໄດ້ເຮັດຫັ້ນນະ. ນະ ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປເດີພີ່ນ້ອງເອີຍເນາະ. ຄ່ອຍຟັນ ຕົ້ນບຸນຢ່າຟັນເດີ ກົງສູງນີ້ບໍ່ຕ້ອງຟັນເດີ. ລູກຟັນ ທຳນີ້ກໍມີ ນ້ຳກໍ ຄ່ອຍເຮັດຄ່ອຍໄປ ຟັນໜ້າບ້ານຫັ້ນເອົາ ຊິອັນນັ້ນເດີ ຊິໄປເອົາເງິນນະ ບັດນັ້ນຊິມາຢາຍໃຫ້ເດີ. ຈັກ ບໍ່ ເງິນອັນນັ້ນນະ ຫັກເຂົ້າໂພດນະ. ຫັກເຂົ້າໂພດຫັ້ນ ລູກຈັກໄດ້ໂທລະສັບນະ. ໂອ້ຍ ຕົວເອງເຮັດສອງມື້ໜຶ່ງຈະໄດ້ໂທລະສັບ ບໍ່ໄດ້. ບໍ່ໄດ້ ບໍ່ໄດ້ ສອງມື້ສະບໍ່ເປັນເຕັມມື້ ເຮັດຕອນເຊົ້າເທື່ອໜຶ່ງ ແລ້ວກໍເຮັດເຄື່ອງຊ່ວຍເທື່ອໜຶ່ງ ແນ່ ບໍ່ໄດ້ ໄດ້ເຮັດໜ້ອຍດຽວລະບໍ່ໄດ້. ໄດ້ ເຮົາຕ້ອງເຮັດຫຼາຍ ບໍ່ຢ່າ ເທື່ອໜ້າລາວປຸກເອົາຜູ້ດຽວເອົາ. ອັນ ເຮົາຢູ່ແມັກຊິໂກ ເຮົາໄປເຮັດຫຼາຍສ່ຳນີ້ເດີກະ ມື້ໜຶ່ງສອງມື້ເຂົາຊື້ໄດ້. ໂອ້ ອັນນີ້ບໍ່ໄດ້ ມັນນ້ອຍ. ເຂົາບອກວ່າຊື້ເອົາໂທລະສັບໄດ້. ໂອ້ ບໍ່ໄດ້ ອັນນີ້ນ້ອຍ ບໍ່ໄດ້ ຫຼາຍຄົນເດ້ ແລ້ວກໍຕົວເອງເຮັດແຕ່ບໍ່ເຕັມເມັດເຕັມໜ່ວຍ ສອງມື້ໜຶ່ງ ໝໍ້ໜຶ່ງ. ອັນນີ້ລະເຮັດໜ້ອຍດຽວ ຈື່ໄວ້ ເຮັດໜ້ອຍດຽວລະບໍ່ໄດ້ ຕ້ອງເຮັດຫຼາຍຈຶ່ງໄດ້. ເທື່ອໜ້າລະຢາກໄດ້ລະປຸກຜູ້ດຽວເລີຍ. ປຸກຜູ້ດຽວເລີຍນະ ປີໜ້າຈະພາປຸກເດີ. ຜູ້ໃດປຸກໄດ້ຫຼາຍກໍໄດ້ຫຼາຍ ຜູ້ໃດນ້ອຍກໍໄດ້ນ້ອຍ. ອັນນີ້ນີ້ເຮັດລວມກັນເດ້. ເດີ ນັ້ນນັ້ນເດີ. ສູ້ໆ. ອ້າຍຄຳນ້ອຍເພິ່ນຢາກໄດ້ໂທລະສັບພີ່ນ້ອງເອີຍ. ກໍຄືວ່າແຫຼະ ເງິນກໍເຮັດກໍເຮັດແຕ່ສອງມື້ພີ່ນ້ອງ ເຮັດຕອນເຊົ້າ. ແມ່ນຫຍັງ? ເອົາ ໄດ້ຊະເດີ ໄດ້ ຕົວເອງໄດ້ໜ້ອຍດຽວໜຶ່ງ ຕົວເອງເຮັດໜ້ອຍດຽວ. ຕົວເອງເຮັດບໍ່ເຕັມເມັດເຕັມໜ່ວຍ ຢາກເຮັດລະເຮັດ ບໍ່ຢາກເຮັດລະບໍ່ເຮັດ ມັນກໍບໍ່ໄດ້. ນັ້ນແຫຼະພີ່ນ້ອງເອີຍເນາະ ສອນໃຫ້ເຂົາຮູ້ວ່າບໍ່ແມ່ນວ່າເຮັດງ່າຍກໍໄດ້ຕາມທີ່ເຂົາຕ້ອງການ. ຕ້ອງໃຫ້ເຂົາຮູ້ວ່າກ່ອນຊິໄດ້ຕ້ອງໃຫ້ມັນຍາກ. ໂທລະສັບກໍ 2 ລ້ານກວ່າ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ເບິ່ງເຂົາໄອ້ເຟືອງໃສ່ລະ ອອກມາຫຼືວ່າເຂົາຈະອອກໄປນອກ. ຈັດສັກຈຶກກໍຢູ່ລຸ່ມລະພີ່ນ້ອງເນາະ. ພີ່ນ້ອງເນາະ ແລ້ວກໍຄ່ອຍຄ່ຳຍາມແລງ ລໍຖ້າໄອ້ເຟືອງກໍບໍ່ມາ ບ່າວນູນກໍບໍ່ມາ ພໍ່ບຸນໄທກໍບໍ່ມາ. ເຂົາເຈົ້າຍ່າງອອກແມ່ນໄປຖ້າພຸ້ນລະບໍ່ພີ່ນ້ອງເນາະ. ທາງນີ້ກໍໄດ້ເຮົາພາກັນຈ່າຍເງິນຄ່າຢູກຄ່າຢາໃຫ້ເປັນທີ່ຮຽບຮ້ອຍ ແລ້ວກໍຊິກັບບ້ານກັນນີ້. ອັນນີ້ຍັງຄ້າງເນາະ ອັນນີ້ຖືວ່າ 1,640,000 ບິນທີໜຶ່ງ ບິນທີສອງ 2,280,000 ບິນທີສາມ 2,333,000 ສອງ ເປັນຢູ່ 4,200,000 ສີ່ແລ້ວ ຫ້າ ພີ່ນ້ອງໄດ້ເທົ່າໃດເນາະ ເບິ່ງບວກກັນເນາະ ໄດ້ເທົ່າໃດ ໄດ້ຈັກລ້ານພີ່ນ້ອງ ນີ້ເດ້ ບວກກັນເດີ ເບິ່ງເດີ ບວກກັນພີ່ນ້ອງເອີຍ. 1,640,000 1,640,000 ບວກໃຫ້ 2,280,000 2,280,000 ບວກໃຫ້ 2,330,000 2,330,000 ໂອເຄ ຖືກຢູ່ 6,250,000 ເນາະ ນີ້ພີ່ນ້ອງເອີຍ ມາຫານສອງເລີຍ ເລີຍ 3,125,000 ຊິໃຫ້ເຂົາເຈົ້າຈັກ 3 ລ້ານເລີຍຊະພີ່ນ້ອງເນາະ ເຮົາຈະຫັກໄວ້ 2 ລ້ານ 3 ລ້ານເນາະ ເຮົາຈະຫັກໄວ້ຢູ່ 3,125,000 ພີ່ນ້ອງເນາະ ເພາະວ່າຈະເອົາໄວ້ຊື້ເຂົ້າຊື້ນ້ຳ ເລື່ອງອັນຈ່າຍນັ້ນແທ້ເຮົາກໍບໍ່ວ່າແຫຼະພີ່ນ້ອງເອີຍເນາະ ແລ້ວກໍເຮົາກໍໄດ້ເອົາໄວ້ເກືອໄກ່ແດ່ເນາະ ນີ້ ເອົາໄວ້ພຸ້ນພີ່ນ້ອງເອີຍ ໄວ້ກອງນ້ຳໃຫ້ຕູ້ແພດພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນພີ່ນ້ອງເນາະ ກຽມເດີນທາງໄປຫາກັນ ຫາເຂົາເຈົ້າຢູ່ນອກທາງເນາະພີ່ນ້ອງເນາະ. ພີ່ນ້ອງ ແລ້ວ ແລ້ວກໍມາຮອດນີ້ ຫົວໜ້າພໍ່ບຸນໄທເພິ່ນມາແລ້ວ ຈັກ ອໍ ມາແລ້ວ ແລ້ວສະແດງໄປເຫັນເຂົາອັນ ໄປໄລ່ລາວເງິນນະ ມັນເຂົ້າມາແລ້ວ ເຈົ້າ ເຂົ້າມາ ອັນນີ້ຜູ້ໃດ ໄດ້ຜູ້ໃດມາແຕ່ໃສ? ຮະ ຢູ່ໃສນີ້? ມາໃໝ່ ມາຢູ່ໃສ? ມາເຮັດວຽກຢູ່ຫັ້ນ? ບໍ່ ບໍ່ໄດ້ເຮັດຫຍັງ ແລ້ວມາເຮັດວຽກຢູ່ໃສນີ້? ບໍ່ ບໍ່ໄດ້ເຮັດຫຍັງ ແລ້ວຢູ່ໃສນີ້? ຫັ້ນນະ ມາໝູປ່າມາ ຮະ? ມາໝູປ່າ ມາຫຍັງເກາະ? ໝູປ່າ ໝູປ່າ ຢູ່ໝູປ່າ ຢູ່ໝູປ່າ ເປັນມົ້ງຫວາ? ໂອ້ ຄົນມົ້ງ ເອົາໝູປ່າ ເອົາເມືອງ ຢູ່ບ້ານປ່າ ຢູ່ໃສບ້ານປ່າ ເມືອງຫຍັງ? ແຂວງໄຊຍະບູລີ ເມືອງປາກລາຍ ບໍ່ແມ່ນຕິ? ໄປທາງບ້ານກາງ ຫຼືໄປທາງອັນບ້ານນາໂພ? ບ້ານນາໂພນີ້ ນາໂພ ອໍ ແມ່ນແລ້ວຊັ້ນນະ ເພິ່ນມາຫຼິ້ນນຳກັນນີ້ ແລ້ວຊັ້ນລະບໍ່ໄປນຳລູກໄປໄລ່ເງິນນະ ຫຼືວ່າຢູ່ຫັ້ນຖ້າ ລູກຈະໄປໄລ່ ແລ້ວລູກຈະມາໃຫ້ ແລ້ວບິນລູກເອົາໄປແລ້ວ ບິນສາມບິນແມ່ນບໍ່? ດຽວຈະໃຫ້ເບິ່ງ ແນ່ ບິນມີສາມອັນນີ້ແມ່ນບໍ່? ໂອເຄ ແລ້ວລູກເອົາໄປໃຫ້ລາວຄົບກັນແລ້ວຈຶ່ງຍ້າຍເນາະ ນະ ແລ້ວລູກໄປເອົາເງິນມາ ຢ້ານແຕ່ເຂົານັ້ນມານະເນາະ ຢ້ານມັນຊິຄ່ຳເດ້ ຊັ້ນກໍຢ່າ ຄັນເຮົາເອົາເງິນມາແລ້ວ ຄັນບໍ່ທັນແທ້ໆ ແລ້ວເປັນມື້ອື່ນ ເຮົາຈ່າຍຕອນເຊົ້າເລີຍເນາະ ເນາະ ເອົາ ບໍ່ແຕ່ວ່າເຂົາມາໄວເນາະ ເຂົາມາໄວກໍໄມ່ມີ ເຂົາບໍ່ມາແລ້ວກໍ ເດີ ລູກອອກໄປກ່ອນເດີ ຮະ ເດີນທາງປອດໄພ ຊື່ຫຍັງນີ້? ຮະ? ກົງ ກົງ ໂອ້ ກົງ ຊື່ບັກກົງ ບັກກົງ ນະ ໄປເລີຍ ລູກ ເອົາພໍ່ຍ່າງມາເຫັນລູກຄຸຍພໍ່ນີ້ ຢາກຫຼິ້ນນຳ ໄປເລີຍ ຫຼິ້ນນຳເລີຍເດີ ເປັນຫຍັງເດີ ມ່ວນເດີ ແນ່ ມີວຽກໃຫ້ບໍ່? ວຽກອະ ໂອ້ ເບິ່ງ ອໍ ວຽກນີ້ເຮັດຫຍັງນໍນີ້ ເບິ່ງຕົວຈິງກ່ອນເດີ ນ້ອງມາຊອກວຽກຊື່ໆ ມາຈັກຄົນ? ດຽວນີ້ ຜູ້ດຽວ ນ້ອງມີເບີໂທລະສັບບໍ່? ມີ ນ້ອງບໍ່ກິນຢາຕິ? ບໍ່ ບໍ່ກິນຢາ ສູບຢາບໍ່? ບໍ່ ກິນເຫຼົ້າບໍ່? ບໍ່ ດີໆ ຊັ້ນ ໂອ້ ດີໆ ຊັ້ນນະເນາະ ເບິ່ງຕົວຈິງເດີ ອາດຊິໄປເບິ່ງວຽກກ່ອນ ຄັນມີອາດຊິກັບມາອາດຊິບອກເດີ ແລ້ວເນາະ ມີເບີໂທລະສັບບໍ່? ມີ ໄປຈົດແລ້ວເອົາໄວ້ນຳພໍ່ໄທຫັ້ນ ອ້າຍເດີ ບັດນັ້ນອ້າຍຊິອັນນັ້ນເດີ ຕິດຕໍ່ເບິ່ງ ໂອ້ ພີ່ນ້ອງ ເພິ່ນມາເຮັດວຽກເນາະ ເຮັດວຽກກະ ກະບໍ່ມີຫຍັງທີ່ຈະເຮັດແລ້ວພີ່ນ້ອງເອີຍເນາະ ກະຖືວ່າ ເນີ້ຍ ພີ່ນ້ອງເອີຍ ຄົນຊອກວຽກກະຊອກແທ້ຊອກວ່າພີ່ນ້ອງເອີຍ ບໍ່ກິນເຫຼົ້າ ບໍ່ສູບຢາ ບໍ່ຫຼິ້ນການພະນັນ ກະບໍ່ແນ່ພີ່ນ້ອງເອີຍເນາະ ກະເວົ້ານຳເຊື່ອໃຜບໍ່ໄດ້ຊຸມື້ນີ້ນະ ຂະໜາດຄົນຫົວກຸດປາຍຂາດລະ ຄືອັນໝໍໄຫຼ ມັນກໍຍັງມາຫັກຫຼັງ ສຸດສ່ຳນັ້ນແຫຼະພີ່ນ້ອງເອີຍເນາະ ບໍ່ມີສຳມະໂນຄອກ ສຳມະໂນຄົວ ບໍ່ມີຈຸດຢືນອີ່ຫຍັງເລີຍ ພີ່ນ້ອງກໍບໍ່ຮັບຈັກຄົນ ແລ້ວມັນມາກໍຍັງມາທຳລາຍເຮົາເນາະ ກໍຊິແມ່ນໄດ້ຂອບຕິພີ່ນ້ອງເອີຍເນາະ ເປັນໄປບໍ່ໄດ້ຫຼອກ ການສົງສານຂອງບ່າວບຸນນຳນີ້ ມັນຊິເຮັດໃຫ້ ບາງຄັ້ງມັນເຮັດໃຫ້ທຳລາຍຈິດໃຈຕົວເອງ ພີ່ນ້ອງເອີຍເນາະ ເປັນແນວນັ້ນແຫຼະ ເບິ່ງຕົວຈິງ ເບິ່ງຕົວຈິງ ເບິ່ງຄັນວ່າ ຄັນວ່າສົມມຸດວ່າຢາກໄດ້ເງິນຈັກເດືອນ 2 ລ້ານຊີ້ ໃຫ້ຄົວກິນ ໃຫ້ຜູ້ເຖົ້າຜູ້ແກ່ກິນແຕ່ລະມື້ແຕ່ລະມື້ ຊິເອົາ ພີ່ນ້ອງເອີຍເນາະ. ລອງເບິ່ງກ່ອນ ລອງເບິ່ງກ່ອນ ເພາະບ່າວນຳເປັນຫ່ວງເລື່ອງຜູ້ເຖົ້າ ພີ່ນ້ອງເອີຍ. ຄົນນີ້ມາຢູ່ຕ້ອງໄດ້ຊອກເກັບຜັກເກັບໝີ່ຕາມນັ້ນນະພີ່ນ້ອງ ແຕ່ລະມື້ຕ້ອງໃຫ້ໄດ້ກິນເຂົ້າກິນນ້ຳນຳກັນ ສະເພາະຈຸດນັ້ນນະ. ຄັນເບິ່ງ ຄັນວ່າຜູ້ກ່ຽວວ່າເດືອນ 2 ລ້ານ ຫຼືວ່າເດືອນ 3 ລ້ານຊີ້ເນາະ ກໍລອງເບິ່ງ. ທຳອິດເຮົາກໍມາເບິ່ງຈັກ 2 ລ້ານກ່ອນ ພໍກິນນຳເຮົາຢູ່ນຳເຮົາເດ້ພີ່ນ້ອງເອີຍ ທົດສອບນະ. ລອງເບິ່ງເນາະ ມີຢູ່ຕຳແໜ່ງວ່າງເນາະ ເພາະເປັນຫ່ວງຜູ້ເຖົ້າພີ່ນ້ອງເອີຍ. ບ່າວນຳຈັ່ງຊີ້ແຫຼະ ປົບເຕີແລ່ນເໜືອພີ່ນ້ອງເອີຍເນາະ. ອອກເຂົ້າມາແລ້ວ ມາເຮັດເຂົ້າອຶດເຂົ້າຢາກກໍບໍ່ໄດ້ພີ່ນ້ອງເອີຍ. ບ່າວນຳກໍຈະລະດົມນ້ອງເບິ່ງ ເພາະຄັນບ່າວນຳຂຶ້ນເມືອຢູ່ເທິງ ກໍຊິແມ່ນເຮືອນເກົ່າ ກໍຊິມອບໃຫ້ອັນຜູ້ກ່ຽວນອນເນາະ. ລອງເບິ່ງຕົວຈິງເນາະພີ່ນ້ອງເນາະ ຄ່ອຍວ່າກັນເບິ່ງ. ໄປພີ່ນ້ອງເອີຍ ວ່າເລື່ອງໄປໄລ່ເງິນໄລ່ຄຳ ໂອ້ ດີແຕ່ບໍ່ໄປນຳ ຖ້າໄປນຳນີ້ ລົບນີ້ບໍ່ໄດ້ເດ້ນີ້. ອັນນີ້ກໍຊິເຮັດລົດລະລ້ານ ລົດລະລ້ານໃຫ້ເຂົາເລີຍ ເຂົາເອີ້ນກັນມາຢາຍໝົດພີ່ນ້ອງເອີຍເນາະ. ສຳຄັນແລ້ວ ໂອ້ຍ ພີ່ນ້ອງ ຖ້າເບິ່ງບັດຊິປັນເງິນປີນີ້ ຈັກຊິຜິດຫຼືຊິຖືກກັນພີ່ນ້ອງເອີຍ ລອງເບິ່ງກ່ອນ. ເພາະວ່າສາວລີເປັນຄົນທີ່ບຸກເບີກເລີ່ມຕົ້ນ ແລ້ວຢ້ານມັນຊິຂັດ ແຕ່ວ່າເຂົາຊິວ່າຕອນມາເຮັດບໍ່ເຮັດ ອັນບ່າວບຸນນຳກໍຊິເປັນຜູ້ທີ່ດູແລ ແລ້ວກໍຢັ້ງຢືນໃຫ້ນ້ອງລີວ່າ ຈຸດກຳເນີດທຸກຢ່າງສາວລີລາວເຮັດມາແຕ່ຕອນຕົ້ນເນາະ. ຄືຢ່າງດຽວຄືພໍ່ບຸນໄທ ແລະເມຍຂອງລາວຫັ້ນພີ່ນ້ອງເນາະ ຄືບໍ່ໄດ້ເຕາະຈັກບາດເລີຍ ມີແຕ່ບັດມາເກັບກູ້ ນຳພາຄອບຄົວລູກເມຍມາປຶບ ພີ່ນ້ອງ ຫົວຈະໄດ້ແລ້ວວ່າ ປ້າ ອັນນີ້ກະເກີນເນາະພີ່ນ້ອງເນາະ. ກະບໍ່ເປັນຫຍັງ ຄອຍເບິ່ງກັນຕອນຕໍ່ໄປພີ່ນ້ອງເອີຍເນາະ. ບ່າວບຸນນຳກໍຈະມີສະຕິລະວັງຕົວໃນການແບ່ງປັນໃຫ້ດີທີ່ສຸດພີ່ນ້ອງເອີຍເນາະ. ທຸກຢ່າງທີ່ມັນຈະເກີດຂຶ້ນ ເຮົາກໍຕ້ອງເບິ່ງມາລອບຄອບພີ່ນ້ອງເອີຍ. ວ່າຈັ່ງຊັ້ນພີ່ນ້ອງເນາະ. ພີ່ນ້ອງເດີນທາງມານີ້ ວ້າ ເຫັນໝໍສົ່ງພີ່ນ້ອງ ມາຫຍັງເນາະນີ້ພີ່ນ້ອງເອີຍ. ເອົາ ລ້ຽວມາດູ ລ້ຽວມາ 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 ອ້າຍ ເບິ່ງ ໂອ້ ອ້າຍ ບໍ່ແມ່ນ ໂອ້ຍ ຕົກໃຈຢູ່. ພາບຫຼອນໄປໝົດແລ້ວພີ່ນ້ອງເອີຍ. ຄືເດ້ເບື້ອງຫຼັງເນາະ ແນ່ພີ່ນ້ອງ. ພູໜ່ວຍນີ້ຈະມີຖ້ຳ ຈະເປັນພູທີ່ບ່າວບຸນນຳໄດ້ໄປອັດເພງ ເລືອກຂຶ້ນບໍ່ໄດ້ພີ່ນ້ອງເນາະ. ນີ້ແຫຼະຖ້ຳ ແລ້ວກໍຕອນນີ້ມີພູໜ່ວຍນີ້ເນາະ ເຂົາເອີ້ນຖ້ຳຜາຫວາຍ ແລ້ວກໍບໍ່ນ້ຳປຸ້ນຢູ່ຂ້າງໆຫັ້ນ ແລ້ວກໍບວກກັບເຜົ່າຕົງເຫຼືອງເນາະ. ກໍຖືວ່າຂຶ້ນເປັນມໍລະດົກອາຊຽນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ຖືວ່າຕໍ່ໄປເຂົາກໍຈະພັດທະນາມັນເປັນແຫຼ່ງທ່ອງທ່ຽວ ບ່າວບຸນນຳກໍຈະພັດທະນາໃຫ້ທາງໝູ່ບ້ານເຜົ່າຕົງເຫຼືອງນີ້ແຫຼະພີ່ນ້ອງເອີຍເນາະ. ໄປພີ່ນ້ອງ ວ່າກັນຕອນຕໍ່ໄປ. ໄອ້ຊົງປອມນີ້ພີ່ນ້ອງເອີຍ ເນາະ ເມື່ອຢືນເນາະພີ່ນ້ອງ ຄືຂະໜາດໃດ ບັກຄືເນາະ ຄືແທ້ຄືວ່າ. ພີ່ນ້ອງເນາະ ຈັ່ງຊັ້ນລະ. ພີ່ນ້ອງເນາະ ແລະແລ້ວພວກເຮົາກໍໄດ້ໄລ່ເງິນເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ອັນນີ້ກໍຄື ໂອ້ ພີ່ນ້ອງ ຈົນຄ່ຳເນາະ. ອັນນີ້ບິນທີໜຶ່ງເນາະ ຈ່າຍແລ້ວນີ້ ບິນທີສອງ ຈ່າຍແລ້ວເນາະ ແລ້ວກໍບິນທີສາມເນາະ ບິນທີສາມກໍຈ່າຍແລ້ວເນາະ. ແລ້ວກໍນີ້ພີ່ນ້ອງເອີຍ ອັນນີ້ລວມເນາະ ລວມທັງໝົດພີ່ນ້ອງ ໂຕນີ້ເນາະ ອັນນີ້ເປັນຄ່າສາລີພີ່ນ້ອງ ຄ່າເຊື້ອ ຄ່າແນວພັນຫັ້ນນະພີ່ນ້ອງເອີຍ. ລວມເງິນທັງໝົດນີ້ 6,250,000 ມາລົບໃຫ້ 1,500,000 ພີ່ນ້ອງ ຄ່າສາລີເນາະ. ແລ້ວກໍເຫຼືອເງິນຕົວຈິງພີ່ນ້ອງ 4,750,000 ກີບພີ່ນ້ອງເອີຍເນາະ. ອໍ ໂທ້ ວັນນີ້ເຮົາກໍຊິໄດ້ ຕາມວ່າຫັ້ນແຫຼະ ເຮົາກໍຈະເອົາ 3 ລ້ານເນາະ 3 ລ້ານ ຍັງເຫຼືອລ້ານປາຍ ກໍຢ່າ ຈົ່ງໄປຊື້ເຂົ້າໄດ້ເທົ່າໃດກໍເອົາເນາະ. 3 ລ້ານ ຍັງເຫຼືອຢູ່ເທົ່າໃດ? 3 ລ້ານ ຍັງເຫຼືອ 1,750,000 ເນາະ. ເປັນບ່ວງທີ່ເຮົາຈະໄປຊື້ເຂົ້າຊື້ນ້ຳເອົາໄວ້ໃຫ້ເຂົາກິນ ກະນັ້ນກໍຊິແມ່ນມອບໃຫ້ເຂົາຢາຍກັນເນາະ. ໄປພີ່ນ້ອງ ຈັ່ງຊັ້ນລະ ເດີນທາງກັບບ້ານກັນພີ່ນ້ອງເນາະ. ພີ່ນ້ອງເນາະ ແລະແລ້ວເຮົາກໍໄດ້ເດີນທາງມາຮອດບ້ານເຜົ່າຕ້ອງເຫຼືອງລະ. ນ້ອງນົກໄປຄົວກິນ ມາ ຄັນຄົບກັນເດ້ພີ່ນ້ອງຈຶ່ງຈະຢາຍເນາະ ຖ້າບໍ່ຄົບກໍບໍ່ຢາຍເທື່ອ ເພາະວ່າອີກຢ່າງມື້ນີ້ມັນຄ່ຳແລ້ວພີ່ນ້ອງເອີຍ. ສາວລີກິນເຂົ້າແລ້ວບໍ່ນ້ອງ? ໂດຍ ກິນແລ້ວເນີ. ໂອ້ ບ້ານກໍມືດເນາະ. ພໍ່ບຸນໄທ ອັນໃສ່ໄອ້ນູນເດ້. ປໍ ຕິກກໍບໍ່ມາເທື່ອ ຕິກກໍບໍ່ມາເທື່ອ. ເອີ ຕິກກໍບໍ່ມາເທື່ອ. ພໍພາກັນລອດແທ້. ຢ່າເວົ້າ ເງິນລູກໄລ່ມາແລ້ວ ແລ້ວບັດນີ້ຄົນເຮົາບໍ່ຄົບ ເອົາເປັນມື້ອື່ນກ່ອນບໍ່ຫື ເນາະ ມັນບໍ່ຄົບເທື່ອເນາະ. ເອີ ເງິນລູກເອົາມາແລ້ວກໍເດີ ແລ້ວມື້ອື່ນລູກກໍຊິມາ ເອີ້ນກັນມາເໝິດທຸກຄົນ ແລ້ວກໍມາຢາຍເນາະ ຢາຍເບິ່ງ ຜູ້ໃດເຮັດຫຼາຍໄດ້ຫຼາຍເນາະ ຜູ້ເຮັດໜ້ອຍໄດ້ໜ້ອຍເນາະ. ເອົາຫຼາຍບໍ່? ເອີ ຄົນເຮັດໜ້ອຍກໍເອົາຜູ້ໜ້ອຍ. ເອີ ແມ່ນໆ ເອີ ເອົາ ນັ້ນໆ ໄປຈານ ອັນໂຕຂ້ອຍເຮັດອັນເສສວນ ເຂົາໄປກິນເຂົ້ານຳກັນ. ເຈົ້າກິນເຂົ້າກັບຫຍັງ? ມີ ນະ ໂອ້ ໂດຍ ຄິດວ່າເຈົ້າຊິນານມາ. ເອີ ພີ່ນ້ອງ ນາງຕິກກໍອອກໄປຊື້ເຄື່ອງ ບ່າວນູນ ບ່າວເຟືອງກໍໄປພຸ້ນ. ບ່າວກີແກ້ວວ່າອັນເຄື່ອງລາວຢູ່ໃນຫ້ອງສາວຕິກ. ໂອ້ ລະຢ້ານລາວໃສ່ກະແຈບໍ່ຮູ້ເລີຍ. ບໍ່ໃສ່ ບໍ່ໃສ່ ໄປ ເຂົ້າໄປເບິ່ງນຳໄປ ເພາະວ່າເຮັດຈັ່ງໃດ ຈິນອນຢູ່ໃສແທ້? ຫຼືວ່າອັນນັ້ນ ໂອ້ ຄັນນອນລຸ່ມນ້ອງນົກຢ້ານເນາະ ເອົານ້ອງນົກນອນທາງກາງຕິ ນ້ອງນົກ ນ້ອງກິນເຂົ້າແລ້ວເນີ. ເອີ ຍັງເນີ ດຽວຈັກໜ້ອຍລົງໄປກິນເຂົ້າໃໝ່ເດີ. ນີ້ ໄປ ໄປເອົາ ມາແລ້ວ ມາແລ້ວ. ໂອ້ ມາແລ້ວນີ້. ເອີ ໂອ້ ເປີດເພງເດີ ຈານເດີ ໄປເອົາເລີຍ. ໂອເຄ ໂອເຄ. ນ້ອງຕິກ ອັນອ້າຍສັກຈຶກໄປເອົາເຄື່ອງອ້າຍກີແກ້ວຢູ່ໃນຫ້ອງເດີ. ເທີປາກມ່ວນຂະໜາດ ພີ່ນ້ອງເອີຍ. ເງິນນັ້ນມື້ອື່ນຈຶ່ງປັນກັນເດີ ອ້າຍເອົາມາແລ້ວເດີ. ພີ່ນ້ອງເອີຍ ເພາະວ່າມື້ນີ້ກໍເປັນໂອກາດດີເດ້ ທີ່ວ່າຄົນບໍ່ຄົບເນາະ. ຖ້າວ່າໃຫ້ມື້ນີ້ນີ້ ເຂົາເຈົ້າຈະວຸ່ນວາຍໄປຊື້ເຫຼົ້າກາງຄືນນີ້ແຫຼະ ພີ່ນ້ອງເອີຍເນາະ ກິນນານກັນ. ມື້ອື່ນໃຫ້ເຂົາເຈົ້າ ມື້ອື່ນນີ້ແບ່ງກັນຖືກຕ້ອງປອງດອງກັນ ແລ້ວກໍແມ່ນເຂົາເຈົ້າກໍໄປຊື້ເຄື່ອງໃຜເຄື່ອງມັນ ແລ້ວເຂົາກໍຈະລິບເຂົ້າປ່າແລ້ວແຫຼະ ພີ່ນ້ອງເອີຍ. ນັ້ນແຫຼະວິຖີຊີວິດຂອງເຂົາເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງ ຄລິບນີ້ບ່າວນາຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.